48 ຊົ່ວໂມງເຕັມໆ ທີ່ບ່າວສິດລູກຊາວນາ ແລະ ແມ່ຍາດາຟ້າສະອືນ ບໍ່ທັນອາບນ້ຳ ບໍ່ແມ່ນປະຢັດຄ່ານ້ຳຄ່າໄຟໃດ ມັນໜາວ. ມື້ນີ້ບ່າວສິດໄດ້ພາສີພັນລະເມຍໄປຊື້ເສື້ອກັນໜາວຢູ່ທີ່ວັດສອງ. ຫຼັງຈາກມາຮອດປຶບກໍຄຶກຄື້ນເດ້ພີ່ນ້ອງ ຄົນມາຫາຊື້ເສື້ອກັນໜາວແຕກຢູ່ສວນໆ. ບ່າວສິດກໍຍ່າງຕາມກົ້ນເມຍໄປເນາະ ວ່າເພິ່ນຊິຊື້ຫຍັງກ່ອນ ຊິຊື້ຫຍັງ ເລືອກຫຍັງ. ມາຮອດປຶບເພິ່ນກໍເລັງໃສ່ໂລດ ເສື້ອກັນໜາວ ເສື້ອກະສອບ ກຳລັງເປີດກະສອບມາໃໝ່ໆ ສາມໂຕ 50 ບາດ. ເລືອກໄປເລືອກມາ ເລືອກຂອງເຂົາຢູ່ຈົນເກົ່າ ເຮົາວ່າ. ສຸດທ້າຍ ທ້າຍສຸດກໍໄດ້ຄົບສາມໂຕລຽບຮ້ອຍ. ບ່າວສິດເປັນຄົນໄດ້ກ່ອນເພິ່ນເນາະ ບ່າວສິດຖືຖ້າເພິ່ນ ແຕ່ເພິ່ນຍັງເລືອກບໍ່ທັນແລ້ວຢູ່. ໄວໆຕິເຮີ້ຍ ຄົນອື່ນເຂົາຕໍ່ຄິວຖ້າຊື້ຢູ່. ຂ້ອຍວ່າ ເອົາໄປໆໆ. ຫຼັງຈາກຊື້ເສື້ອແລ້ວປຶບ ກໍຍັງສົ້ງເນາະ ບ່າວສິດໄປເຫັນສົ້ງເພິ່ນຕາກຂາຍຢູ່ ໂຕ 60 ບາດ. ບ່າວສິດວ່າ ເອີ ເອົາຈັດໄປໂຕໜຶ່ງຊະມື້ນີ້. ເອົາຈັດໄປ ຈະເປັນລູກຄ້າຄົນແລກຂອງຂ້ອຍໄດ໋ນີ້ ຕາຫຳ ເພິ່ນວ່າ. ບ່າວສິດກໍວ່າ ແມ່ນບໍ່ຄັບ? ເອີ ແມ່ນຫັ້ນຕິ ເພິ່ນວ່າ. ຫຼັງຈາກໄດ້ສົ້ງໄດ້ເສື້ອ ກໍແມ່ນຍ່າງຫາແນວກິນໄດ້ ມາຮອດໝ່ອງນີ້ປຶບ ເມຍເພິ່ນແນມເຫັນໄຂ່ເນາະ ໄຂ່ ໂອ້ ບໍ່ແມ່ນໄຂ່ ກຸ້ງ ກຸ້ງ ກິນບໍ່ກຸ້ງ ເພິ່ນວ່າ. ຂ້ອຍວ່າ ໂອ້ຍ ມັນແພງໄປ ບໍ່ກິນດອກ ຫາແນວໃໝ່ຕິວ່າ. ປ່ຽນໃຈໄປໄດ້ຊຸດແກງເຫັດພ້ອມແກງ 25 ບາດ. ບາຍບາຍ ວັດສອງ ມື້ໜ້າພໍ້ກັນໃໝ່. ຄລິບນີ້ບ່າວສິດລູກຊາວນາ ແມ່ຍາດາຟ້າສະອືນ ລາໄປກ່ອນ.